ໂລໂພ ທຳມານັງ ປະລິປັນໂຖ ຄວາມໂລບເປັນອັນຕະລາຍແຫ່ງທຳທັງຫຼາຍ. ຄຳວ່າໂລພະ ຄືຄວາມໂລບນັ້ນ ໝາຍເຖິງຄວາມຢາກໄດ້. ໃນທີ່ນີ້ໝາຍເຖິງຄວາມຢາກໄດ້ຂອງຜູ້ອື່ນມາຄອບຄອງ ຫຼື ຢາກໄດ້ໃນທາງທີ່ຜິດທຳນອງຂອງທຳ ແລ້ວສະແຫວງຫາມາດ້ວຍວິທີທີ່ຜິດສິນທຳ, ຜິດກົດໝາຍບ້ານເມືອງ. ຄົນທີ່ມີຄວາມໂລບປະຈຳໃຈ ຍ່ອມຈະສາມາດທຳຄວາມຊົ່ວທຸກຢ່າງໄດ້ຢ່າງງ່າຍດາຍ ພຽງເພື່ອສະໜອງຄວາມຕ້ອງການຂອງຕົນເອງ. ຍອມທຳທຸກວິຖີທາງເພື່ອໃຫ້ໄດ້ມາຊຶ່ງສິ່ງທີ່ຕົນປາດຖະໜາ, ບໍ່ຄຳນຶງເຖິງຄວາມເດືອດຮ້ອນທີ່ເກີດຂຶ້ນກັບຄົນອື່ນ ຫຼື ແມ່ນແຕ່ຄວາມເດືອດຮ້ອນທີ່ຈະເກີດຂຶ້ນກັບຕົນເອງໃນພາຍຫຼັງ. ຄວາມໂລບນີ້ເປັນຕົວປິດກັ້ນການບັນລຸທຳຂັ້ນສູງ, ຄືຕາບໃດທີ່ຍັງມີຄວາມໂລບປະຈຳໃຈຢູ່ ຄືຍັງຖືກຄວາມໂລບຄອບງຳຢູ່, ເຂົາຍ່ອມບໍ່ສາມາດປະຕິບັດທຳໃຫ້ບັນລຸຄຸນທຳຂັ້ນສູງສູງຂຶ້ນໄປໄດ້. ດັ່ງນັ້ນ, ເຮົາຕ້ອງໃຊ້ຄວາມພຽນພະຍາຍາມ ທີ່ຈະກຳຈັດໂລພະ ຄືຄວາມໂລບນີ້ອອກໄປຈາກຈິດຈາກໃຈເສຍໃຫ້ໄດ້.